ສົງຄາມຫວຽດນາມເປັນໜຶ່ງໃນສົງຄາມທີ່ສຳຄັນທີ່ສຸດຂອງສະຕະວັດທີ 20 ແລະ ຍັງເປັນບົດຮຽນທາງການທະຫານທີ່ຖືກສຶກສາຢູ່ຈົນເຖິງປັດຈຸບັນ. ຫຼາຍຄົນອາດສົງໄສວ່າ ເຫດໃດປະເທດມະຫາອຳນາດຢ່າງສະຫະລັດອາເມລິກາ ຊຶ່ງມີງົບປະມານທາງການທະຫານຢ່າງມະຫາສານ, ມີເທັກໂນໂລຢີທີ່ທັນສະໄໝ ແລະ ມີກອງທັບທີ່ແຂງແກ່ນທີ່ສຸດໃນໂລກ ຈຶ່ງບໍ່ສາມາດເອົາຊະນະຫວຽດນາມເໜືອໄດ້? ຄຳຕອບຂອງເລື່ອງນີ້ມັນບໍ່ແມ່ນຢູ່ທີ່ຈຳນວນຂອງລົດຖັງ, ເຄື່ອງບິນ ຫຼື ກຳລັງພົນເທົ່ານັ້ນ, ແຕ່ມັນກ່ຽວຂ້ອງກັບການເມືອງ, ຄວາມອົດທົນຂອງຜູ້ຄົນ ແລະ ສົງຄາມລັບທີ່ເກີດຂຶ້ນໃນປະເທດເພື່ອນບ້ານຢ່າງລາວອີກດ້ວຍ. ພາຍຫຼັງສົງຄາມໂລກຄັ້ງທີ 2 ສິ້ນສຸດລົງ, ຫວຽດນາມ ເຊິ່ງເຄີຍເປັນອານານິຄົມຂອງຝຣັ່ງ ເລີ່ມຕໍ່ສູ້ເພື່ອເປັນເອກະລາດ ພາຍໃຕ້ການນຳຂອງໂຮຈິມິນ, ຜູ້ນຳຂະບວນການຊາດນິຍົມ ແລະ ຄອມມູນິດ. ໃນປີ 1954 ຝຣັ່ງພ່າຍແພ້ຕໍ່ກອງກຳລັງຫວຽດມິນທີ່ສະໝໍລະພູມດຽນບຽນຟູ, ສົ່ງຜົນເຮັດໃຫ້ຫວຽດນາມຖືກແບ່ງອອກເປັນສອງສ່ວນ ຄືຫວຽດນາມເໜືອປົກຄອງໂດຍລັດຖະບານຄອມມູນິດ ແລະ ຫວຽດນາມໃຕ້ໄດ້ຮັບການສະໜັບສະໜູນຈາກສະຫະລັດອາເມລິກາ. ໃນຊ່ວງສົງຄາມເຢັນ, ສະຫະລັດເຊື່ອໃນທິດສະດີໂດມິໂນ, ເຊິ່ງມອງວ່າຫາກປະເທດໃດໜຶ່ງໃນອາຊີຕາເວັນອອກສຽງໃຕ້ກາຍເປັນຄອມມູນິດ, ປະເທດອື່ນໆຈະລົ້ມຕາມກັນໄປເໝືອນໂດມິໂນ. ດ້ວຍເຫດນີ້ສະຫະລັດຈຶ່ງເຂົ້າມາມີບົດບາດໃນຫວຽດນາມຫຼາຍຂຶ້ນ, ຈົນກະທັ່ງການສົ່ງທະຫານຫຼາຍແສນຄົນເຂົ້າສູ່ສະໜາມຮົບ. ສະຫະລັດຊະນະທຸກສະໝໍລະພູມຮົບ, ແຕ່ກັບພ່າຍແພ້ສົງຄາມ. ໃນທາງການສູ້ຮົບ, ກອງທັບສະຫະລັດບໍ່ເຄີຍພ່າຍແພ້ໃນການປະເຊີນໜ້າໂດຍກົງ. ເຄື່ອງບິນ B-52 ສາມາດຖິ້ມລະເບີດໄດ້ຢ່າງມະຫາສານ, ເຮລິຄອບເຕີນັບພັນລຳສາມາດເຄື່ອນກອງກຳລັງພົນໄດ້ຢ່າງໄວວາ ແລະ ອາວຸດຍຸດໂທປະກອນຂອງສະຫະລັດເໜືອກວ່າຫວຽດນາມເໜືອຢ່າງຊັດເຈນ. ແຕ່ບັນຫາຄື ຫວຽດນາມເໜືອບໍ່ໄດ້ເຮັດສົງຄາມແບບທີ່ສະຫະລັດຖະໜັດ. ພວກເຂົາໃຊ້ສົງຄາມແບບກອງໂຈນ, ລີ້ຊ່ອນຢູ່ໃນຕາມໝູ່ບ້ານ, ຕາມປ່າເຂົາ ແລະ ເຄືອຂ່າຍອຸໂມງໃຕ້ດິນອັນຊັບຊ້ອນ. ເຖິງແມ່ນວ່າສະຫະລັດຈະສາມາດສັງຫານນັກຮົບຫວຽດກົງ ແລະ ທະຫານຫວຽດນາມເໜືອໄດ້ຈຳນວນຫຼວງຫຼາຍ, ແຕ່ຝ່າຍຄອມມູນິດຍັງຄົງສາມາດສົ່ງກຳລັງເສີມເຂົ້າສູ່ສະໜາມຮົບໄດ້ຢ່າງຕໍ່ເນື່ອງ. ນີ້ຄືບັນຫາທີ່ສຳຄັນຂອງສົງຄາມໃນຄັ້ງນີ້. ສະຫະລັດວັດຄວາມສຳເລັດດ້ວຍຈຳນວນສັດຕູທີ່ຖືກສັງຫານ, ໃນຂະນະທີ່ຫວຽດນາມເໜືອວັດຄວາມສຳເລັດຈາກການຢູ່ລອດ ແລະ ການສູ້ຕໍ່ໄປ. ຜູ້ນຳຫວຽດນາມເໜືອເຊື່ອວ່າ ພວກເຂົາບໍ່ຈຳເປັນຕ້ອງຊະນະທຸກການສູ້ຮົບ. ສິ່ງທີ່ຕ້ອງເຮັດຄື ສູ້ຕໍ່ໄປໃຫ້ໄດ້ນານກວ່າສະຫະລັດ. ທະຫານອາເມລິກາທີ່ເສຍຊີວິດຖືກນັບເປັນພັນໆຄົນໃນແຕ່ລະປີ, ຂະນະທີ່ພາບຂ່າວສົງຄາມຖືກສົ່ງກັບໄປຍັງບ້ານເຮືອນທົ່ວສະຫະລັດຜ່ານທາງໂທລະທັດ. ປະຊາຊົນອາເມລິກາເລີ່ມຕັ້ງຄຳຖາມວ່າ ເຫດໃດລູກຫຼານຂອງພວກເຂົາຈຶ່ງຕ້ອງເສຍຊີວິດໃນດິນແດນອັນຫ່າງໄກ? ການປະທ້ວງຕໍ່ຕ້ານສົງຄາມເກີດຂຶ້ນທົ່ວປະເທດ. ເມື່ອການສະໜັບສະໜູນຈາກປະຊາຊົນຫຼຸດລົງ, ລັດຖະບານສະຫະລັດຈຶ່ງປະເຊີນກັບແຮງກົດດັນມະຫາສານໃຫ້ຖອນຕົວອອກຈາກສົງຄາມ. ໃນທີ່ສຸດສິ່ງທີ່ຫວຽດນາມເໜືອຄາດຫວັງກໍເກີດຂຶ້ນ. ສະຫະລັດເລີ່ມການຖອນທະຫານກັບປະເທດ. ສິ່ງທີ່ຫຼາຍຄົນບໍ່ຮູ້ຄື ສົງຄາມຫວຽດນາມບໍ່ໄດ້ຈຳກັດຢູ່ພຽງແຕ່ດິນແດນຫວຽດນາມເທົ່ານັ້ນ, ແຕ່ຫວຽດນາມເໜືອໃຊ້ເສັ້ນທາງລຳລຽງກຳລັງພົນທາງຍຸດໂທປະກອນທີ່ເອີ້ນວ່າເສັ້ນທາງໂຮຈິມິນ. ເຖິງແມ່ນວ່າຊື່ຈະເປັນເສັ້ນທາງໂຮຈິມິນ, ແຕ່ສ່ວນໃຫຍ່ກັບພາດຜ່ານດິນແດນຂອງປະເທດລາວ ແລະ ກຳປູເຈຍ. ເສັ້ນທາງນີ້ປຽບສະເໝືອນເສັ້ນເລືອດໃຫຍ່ຂອງກອງທັບຫວຽດນາມເໜືອ. ທະຫານ, ອາວຸດ, ສະບຽງອາຫານ ແລະ ລູກປືນຈຳນວນມະຫາສານ ຖືກສົ່ງຜ່ານທາງເສັ້ນທາງດັ່ງກ່າວເຂົ້າສູ່ຫວຽດນາມໃຕ້. ສະຫະລັດຮູ້ດີວ່າ ຫາກຕັດເສັ້ນທາງນີ້ບໍ່ໄດ້, ການຊະນະສົງຄາມກໍແທບຈະເປັນໄປບໍ່ໄດ້. ສິ່ງທີ່ເກີດຂຶ້ນລະຫວ່າງປີ 1964 ເຖິງປີ 1973 ຄືເຄື່ອງບິນສະຫະລັດໄດ້ມາຖິ້ມລະເບີດໃນປະເທດລາວຫຼາຍກວ່າ 2 ລ້ານໂຕນ. ຕົວເລກນີ້ອາດຈະຫຼາຍກວ່າປະລິມານລະເບີດທັງໝົດທີ່ສະຫະລັດໃຊ້ໃນສົງຄາມໂລກຄັ້ງທີ 2 ເສຍອີກ. ສົ່ງຜົນໃຫ້ລາວກາຍເປັນປະເທດທີ່ຖືກຖິ້ມລະເບີດຕໍ່ປະຊາກອນຫຼາຍທີ່ສຸດໃນປະຫວັດສາດຂອງໂລກ, ເນື່ອງຈາກປະເທດລາວປະກາດຕົວເປັນກາງຕາມຂໍ້ຕົກລົງລະຫວ່າງປະເທດ, ສະຫະລັດຈຶ່ງບໍ່ສາມາດສົ່ງກຳລັງທະຫານ ຫຼື ກອງທັບການສູ້ຮົບເຂົ້າໄປຢ່າງເປີດເຜີຍ. ດ້ວຍເຫດຜົນດັ່ງກ່າວ, ຈຶ່ງເຮັດໃຫ້ໜ່ວຍງານຂ່າວກອງກາງ ຫຼື CIA ເຂົ້າມາດຳເນີນການແທນ. CIA ສະໜັບສະໜູນກອງກຳລັງຕໍ່ຕ້ານຄອມມູນິດໃນລາວ, ໂດຍສະເພາະກອງກຳລັງມົ້ງພາຍໃຕ້ການນຳຂອງນາຍພົນວັງປາວ. ນັກຮົບມົ້ງຫຼາຍໝື່ນຄົນເຂົ້າຮ່ວມການສູ້ຮົບ, ເຮັດໜ້າທີ່ລາດຕະເວນ, ຊີ້ເປົ້າການໂຈມຕີ ແລະ ສະກັດກັ້ນການເຄື່ອນໄຫວຂອງຝ່າຍຄອມມູນິດ. ສົງຄາມລັບນີ້ດຳເນີນການມາຕໍ່ເນື່ອງຫຼາຍປີ ແລະ ສ້າງຄວາມສູນເສຍຢ່າງໜັກແກ່ປະຊາຊົນລາວ. ອີກບົດບາດໜຶ່ງທີ່ບໍ່ຖືກເວົ້າເຖິງຫຼາຍນັ້ນກໍຄືທະຫານໄທ, ເຊິ່ງມີບົດບາດໃນສົງຄາມລັບຄັ້ງນີ້. ລັດຖະບານໄທໃນຂະນະນັ້ນມອງວ່າ ການຂະຫຍາຍຕົວຂອງຄອມມູນິດເປັນໄພຄຸກຄາມໂດຍກົງຕໍ່ຝ່າຍຄວາມໝັ້ນຄົງຂອງປະເທດ. ໄທຈຶ່ງຕັດສິນໃຈສົ່ງກຳລັງທະຫານເຂົ້າສະໜັບສະໜູນສະຫະລັດ. ໃນຫວຽດນາມໃຕ້, ໄທໄດ້ສົ່ງກອງກຳລັງສູ້ຮົບເຂົ້າປະຈຳການຢ່າງເປັນທາງການ, ໂດຍມີໜ່ວຍງານສຳຄັນເຊັ່ນ ກອງພົນອາສາສະໝັກລາຊິນີ ແລະ ກົມທະຫານອາສາສະໝັກໄທ. ສ່ວນໃນລາວມີການສະໜັບສະໜູນກຳລັງພົນໃນລັກສະນະທີ່ຊັບຊ້ອນກວ່າ. ທະຫານໄທຈຳນວນໜຶ່ງເຂົ້າຮ່ວມປະຕິບັດການລັບພາຍໃຕ້ການສະໜັບສະໜູນຂອງ CIA. ເຊິ່ງໃນເອກະສານທາງປະຫວັດສາດ, ກຳລັງເຫຼົ່າທັບນີ້ຖືກເອີ້ນວ່າ ອາສາສະໝັກໄທ ຫຼື ທະຫານຮັບຈ້າງໄທ, ໂດຍພວກເຂົາປະຕິບັດໜ້າທີ່ໃນພື້ນທີ່ທີ່ມີຄວາມສ່ຽງສູງ ຕາມແນວທາງໂຮຈິມິນ ແລະ ສະໝໍລະພູມສຳຄັນຕ່າງໆໃນລາວ. ການມີຢູ່ຂອງກຳລັງພົນທະຫານໄທ ຊ່ວຍເສີມສັກກະຍະພາບໃຫ້ຝ່າຍຕໍ່ຕ້ານຄອມມູນິດ, ແຕ່ບໍ່ສາມາດຢຸດຢັ້ງການລຸກຄືບຂອງຝ່າຍຄອມມູນິດໄດ້ໃນໄລຍະຍາວ. ສົງຄາມດຳເນີນມາຈົນເຖິງປີ 1973, ສະຫະລັດຈຶ່ງໄດ້ຕົກລົງສັນຕິພາບປາຣີດ ແລະ ຖອນທະຫານສ່ວນໃຫຍ່ອອກຈາກຫວຽດນາມ. ຫຼັງຈາກນັ້ນ, ຫວຽດນາມເໜືອໄດ້ເລີ່ມການເປີດສາກໂຈມຕີຄັ້ງໃຫຍ່. ກອງທັບຫວຽດນາມໃຕ້ ເຊິ່ງເຄີຍເພິ່ງພາການສະໜັບສະໜູນຈາກສະຫະລັດຢ່າງໜັກ, ເລີ່ມອ່ອນກຳລັງລົງ. ມາເຖິງເດືອນເມສາປີ 1975 ນະຄອນໄຊງ່ອນກໍແຕກ. ພາບເຮລິຄອບເຕີອົບພະຍົບຜູ້ຄົນຈາກສະຖານທູດສະຫະລັດ ກາຍເປັນສັນຍະລັກແຫ່ງຄວາມພ່າຍແພ້ຂອງສະຫະລັດອາເມລິກາ. ຕໍ່ຈາກນັ້ນບໍ່ດົນ, ຫວຽດນາມກໍລວມປະເທດເປັນໜຶ່ງດຽວ ພາຍໃຕ້ລັດຖະບານຄອມມູນິດ. ໃນປະເທດລາວ, ຝ່າຍປະເທດລາວເຂົ້າຄວບຄຸມອຳນາດໃນປີດຽວກັນ ແລະ ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ. ສົງຄາມຫວຽດນາມນີ້ພິສູດໃຫ້ເຫັນວ່າ ຄວາມເໜືອກວ່າທາງການທະຫານບໍ່ໄດ້ຮັບປະກັນໄຊຊະນະສະເໝີໄປ. ສະຫະລັດມີເຄື່ອງບິນຫຼາຍກວ່າ, ມີລົດຖັງຫຼາຍກວ່າ ແລະ ມີອາວຸດທີ່ທັນສະໄໝກວ່າ, ແຕ່ບໍ່ສາມາດທຳລາຍຄວາມມຸ່ງໝັ້ນທາງການເມືອງຂອງຝ່າຍກົງກັນຂ້າມໄດ້. ແລະ ຂະນະດຽວກັນ, ສົງຄາມຄັ້ງນີ້ບໍ່ໄດ້ເກີດຂຶ້ນສະເພາະໃນຫວຽດນາມເທົ່ານັ້ນ, ຫາກແຕ່ແຜ່ຂະຫຍາຍເຂົ້າສູ່ດິນແດນລາວ ແລະ ກຳປູເຈຍ, ສ້າງຜົນກະທົບຕໍ່ຜູ້ຄົນນັບລ້ານ. ສຳລັບລາວ, ສົງຄາມຫວຽດນາມຄືສົງຄາມທີ່ເກີດຂຶ້ນບົນແຜ່ນດິນຂອງຕົນເອງ, ເຖິງແມ່ນວ່າໂລກພາຍນອກຈະເອີ້ນມັນວ່າສົງຄາມລັບກໍຕາມ. ແລະ ທີ່ສຳຄັນ, ທະຫານໄທຈຳນວນຫຼວງຫຼາຍ, ພວກເຂົາຄືຜູ້ທີ່ເຂົ້າໄປມີສ່ວນຮ່ວມໃນຄວາມຂັດແຍ່ງທີ່ໃຫຍ່ທີ່ສຸດໃນສະຕະວັດທີ 20, ເຊິ່ງເລື່ອງລາວຫຼາຍສ່ວນຍັງຖືກກ່າວເຖິງໜ້ອຍກວ່າທີ່ຄວນຈະເປັນໃນໜ້າປະຫວັດສາດຂອງອາຊີຕາເວັນອອກສຽງໃຕ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.